ໃນວັນທີ 4 ມີນາ 2025 ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກ ແລະ ຢ້ຽມຢາມບໍລິສັດລັດວິສາຫະກິດຫ້ວຍພັດທະນາ, ມີທ່ານຫົວໜ້າຫ້ອງການກະຊວງ ແລະ ບັນດາກົມກ່ຽວຂ້ອງເຂົ້າຮ່ວມ. ການເຮັດວຽກໃນຄັ້ງນີ້ ໂດຍການຕ້ອນຮັບ ແລະ ລາຍງານຂອງທ່ານ ຄຳເພັນ ບຸບຜາວົງ ຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາ ເຊິ່ງລາຍງານຜົນການດຳເນີນທຸລະກິດຫ້ວຍພັດທະນາປະຈຳປີ 2024 ແລະ ທິດທາງແຜນການປີ 2025 ໂດຍສະເພາະດ້ານລາຍຮັບ ໄດ້ຈາກການເກັບລາຍຮັບມອບເໝົາໃນອັດຕາ 3% ຂອງມູນຄ່າຮັບໄປຈຳໜ່າຍທັງໝົດເປັນແຕ່ລະງວດ, ເຊິ່ງພາຍໃນປີ 2024 ໄດ້ມີການຈຳໜ່າຍທັງໝົດ 254 ງວດ, ໃນນັ້ນເລກໜຶ່ງໂຕຫາຫົກໂຕ, ຫວຍນຳຊັບ ແລະ ສະຫຼາກພັດທະນາ 5/45 ຈຳນວນ 151 ງວດ, ຫວຍລາສີ ຈຳນວນ 103 ງວດ, ສາມາດສ້າງລາຍຮັບໄດ້ທັງໝົດ 819.28 ຕື້ກວ່າກີບ, ເທົ່າກັບ 119.42% ຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີ 2023 ເພີ່ມຂຶ້ນໂດຍສະເລ່ຍ 26.61%. ການຄຸ້ມຄອງລາຍຈ່າຍແມ່ນໄດ້ຈັດຕັ້ງປະຕິບັດຕາມລະບຽບການຢ່າງຮັດກຸມ ເພື່ອແນໃສ່ເຮັດໃຫ້ສົມດຸນກັບລາຍຮັບຂອງບໍລິສັດ, ເຊິ່ງພາຍໃນປີ 2024 ສາມາດປະຕິບັດໄດ້ທັງໝົດ 256.40 ຕື້ກວ່າກີບ, ເທົ່າກັບ 31.30% ຂອງລາຍຮັບລວມ ຫຼື ເທົ່າກັບ 114.17% ຂອງແຜນການປີ. ກຳໄລລວມສຸດທິສາມາດປະຕິບັດໄດ້ 562.87 ຕື້ກວ່າກີບ, ເທົ່າກັບ 68.70% ຂອງລາຍຮັບລວມ ຫຼື ເທົ່າກັບ 121.97% ຂອງແຜນການປີ. ພັນທະງົບປະມານໃຫ້ລັດ ສາມາດປະຕິບັດໄດ້ 564.55 ຕື້ກວ່າກີບ, ເທົ່າກັບ 130.61% ຂອງແຜນການປີ. ສຳລັບທິດທາງແຜນວຽກຢູ່ສຸມປີ 2025 ຈະສູ້ຊົນປະຕິບັດການຈັດເກັບລາຍຮັບໃຫ້ໄດ້ຢ່າງໜ້ອຍ 797.80 ຕື້ກວ່າກີບ, ສູ້ຊົນສ້າງຜົນກຳໄລໃຫ້ໄດ້ຢ່າງໜ້ອຍ 661.58 ຕື້ກວ່າກີບ, ສູ້ຊົນປະຕິບັດພັນທະງົບປະມານໃຫ້ໄດ້ຢ່າງໜ້ອຍ 504.34 ຕື້ກວ່າກີບ. ນອກຈາກນີ້, ບໍລິສັດຍັງຈະຫັນເປັນທັນສະໄໝ ໂດຍສືບຕໍ່ຈັດຕັ້ງຜັນຂະຫຍາຍຕາມທິດຊີ້ນຳຂອງຂັ້ນເທິງ, ໂດຍການມີສ່ວນຮ່ວມໃນການຄຸ້ມຄອງ ແລະ ນຳໃຊ້ລະບົບລອດລິງເຂົ້າໃນການຊື້ຂາຍຫວຍ ໃຫ້ສາມາດນຳໃຊ້ໄດ້ຢ່າງເປັນປົກກະຕິ, ຊຸກຍູ້ບັນດາບໍລິສັດຕົວແທນຈຳໜ່າຍທີ່ຍັງບໍ່ທັນຫັນໄປນຳໃຊ້ລະບົບລອດລິງ ເພື່ອປະຕິບັດເປັນມາດຕະຖານດຽວກັນ, ສືບຕໍ່ຄົ້ນຄວ້າ ແລະ ພັດທະນາບັນດາລະບົບໂປຣແກຣມທີ່ຈຳເປັນ ເພື່ອເປັນເຄື່ອງມືອຳນວຍຄວາມສະດວກວຽກງານພາຍໃນບໍລິສັດ, ຄົ້ນຄວ້າການຈຳໜ່າຍຫວຍພັດທະນາຜ່ານແອັບໂທລະສັບມືຖື ໂດຍທຶນຂອງບໍລິສັດເອງ. ໃນກອງປະຊຸມຍັງໄດ້ສະເໜີແລກປ່ຽນຄຳຄິດຄຳເຫັນຕໍ່ບັນດາຂໍ້ຄົງຄ້າງ ແລະ ສະເໜີທິດທາງວິທີແກ້ໄຂນຳອີກດ້ວຍ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງບໍລິສັດລັດວິສາຫະກິດຫວຍພັດທະນາ ທີ່ສາມາດຈັດຕັ້ງປະຕິບັດການຈັດເກັບລາຍຮັບເຂົ້າງົບປະມານໄດ້ລື່ນແຜນ. ພ້ອມກັນນັ້ນ, ທ່ານຮອງລັດຖະມົນຕີໄດ້ເນັ້ນໃຫ້ບໍລິສັດເພີ່ມທະວີວຽກງານດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້ສຳເລັດ, ສ້າງຄວາມສາມັກຄີທັງພາຍໃນ ແລະ ພາຍນອກ, ຕໍ່ສູ້ກັບຄວາມຫຍຸ້ງຍາກ, ໂດຍສະເພາະການແກ້ໄຂບັນຫາເສດຖະກິດ, ການສະກັດກັ້ນການຄ້າຂາຍຫວຍເຖື່ອນ. ພ້ອມນັ້ນ, ຕ້ອງໄດ້ມີການຕິດຕາມກວດກາວຽກງານໃນທຸກຂັ້ນຕອນ, ທຸກຂົງເຂດ ໃຫ້ມີຄວາມໂປ່ງໃສ, ສາມາດກວດສອບໄດ້.